ຄຳໄຊ ແມ່ນກ້ອນທຸງຊາດທຸງພັກປະຊາຊົນປະຕິວັດລາວ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບປະຊາຊົນລາວ, ກ້າວເດີນດ້ວຍບາດກ້າວອັນໜັກແໜ້ນເຂັ້ມແຂງ, ເຊີດຊູຄັນທຸງຊາດທຸງພັກ, ປິວສະບັດຢ່າງສະຫງ່າຜ່າເຜີຍ, ປຽບເໝືອນແປວໄຟແຫ່ງການປະຕິວັດຂອງປະເທດເຮົາ ມີກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າສະຫວ່າງໄສວ, ເຊິ່ງປະຊາຊົນລາວບັນດາເຜົ່າຜູ້ຮັກຊາດ ກຳລັງກ້າວເດີນໃຕ້ຮົ່ມທຸງຂອງຊາດຂອງພັກ, ປະຕິບັດສອງໜ້າທີ່ຍຸດທະສາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ນັບມື້ນັບຈະເລີນ, ຮັ່ງມີ, ເຂັ້ມແຂງ ແລະ ກ້າວຂຶ້ນຢ່າງບໍ່ຢຸດຢັ້ງ. ກ້ອນຂະບວນເຄື່ອງໝາຍຊາດ. ເຄື່ອງໝາຍຊາດເປັນສັນຍະລັກຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຕະຫຼອດ 50 ປີທີ່ຜ່ານມາ, ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ເຕີບໃຫຍ່ເຂັ້ມແຂງຂຶ້ນ. ຂະບວນເຄື່ອງໝາຍຊາດ ໂດຍກ້ອນກຳລັງຂອງສະພາແຫ່ງຊາດຈຳນວນ 185 ທ່ານ. ສະພາແຫ່ງຊາດໃນປັດຈຸບັນ ກໍຄືສະພາປະຊາຊົນສູງສຸດໃນເມື່ອກ່ອນ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 2 ທັນວາ ປີ 1975 ພ້ອມກັບການສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສະພາແຫ່ງຊາດ ແມ່ນອົງການຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເປັນອົງການສູງສຸດແຫ່ງອຳນາດລັດ, ອົງການນິຕິບັນຍັດ, ມີພາລະບົດບາດພິຈາລະນາ, ຮັບຮອງເອົາລັດຖະທຳມະນູນ ແລະ ກົດໝາຍ, ຕົກລົງບັນຫາສຳຄັນພື້ນຖານຂອງຊາດ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດລັດຖະທຳມະນູນ ແລະ ກົດໝາຍ. ຕະຫຼອດ 50 ປີ, ສະພາແຫ່ງຊາດໄດ້ປະກອບສ່ວນເຂົ້າໃນການເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປວງຊົນລາວທັງຊາດ, ສ້າງລັດປະຊາທິປະໄຕປະຊາຊົນ ເປັນລັດທີ່ປົກຄອງດ້ວຍກົດໝາຍຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ບູລະນະລະບອບປະຊາທິປະໄຕປະຊາຊົນລາວ ເພື່ອກ້າວຂຶ້ນສູ່ສັງຄົມນິຍົມ. ກ້ອນກຳລັງຫ້ອງວ່າການສຳນັກງານປະທານປະເທດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ. ກ້ອນກຳລັງກາໝາຍ 50 ປີ ການສະຖາປະນາ ສປປ ລາວ ສະແດງໃຫ້ເຫັນຄວາມໝັ້ນຄົງຂອງຊາດ, ຄວາມເປັນເອກະລາດ, ຮັກສາໄດ້ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ, ການຄຸ້ມຄອງບໍລິຫານລັດ, ການເຕີບໃຫຍ່ຂະຫຍາຍຕົວທາງດ້ານເສດຖະກິດ ແລະ ວັດທະນະທຳສັງຄົມ. ຫ້ອງວ່າການສຳນັກງານປະທານປະເທດ ເປັນເສນາທິການໃນການຄົ້ນຄວ້າສັງລວມ ແລະ ເປັນໃຈກາງໃນການປະສານສົມທົບໃນການກະກຽມ ແລະ ບໍລິຫານ ໃຫ້ແກ່ການເຄື່ອນໄຫວວຽກງານຂອງປະທານປະເທດ, ຮອງປະທານປະເທດ. ຫ້ອງວ່າການສຳນັກງານນາຍົກລັດຖະມົນຕີ ເປັນເສນາທິການໃຫ້ລັດຖະບານ, ນາຍົກລັດຖະມົນຕີ ແລະ ຮອງນາຍົກລັດຖະມົນຕີ ໃນການຄຸ້ມຄອງອຳນວຍຄວາມສະດວກ ແລະ ປະສານສົມທົບ. ສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ເປັນເສນາທິການໃຫ້ແກ່ສູນກາງພັກ ແລະ ລັດຖະບານ ໃນການຄົ້ນຄວ້າ ແລະ ສະໜອງຂໍ້ມູນຂ່າວສານທາງດ້ານວິທະຍາສາດເສດຖະກິດ ແລະ ສັງຄົມຂອງຊາດ. ກ້ອນກຳລັງອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ. ລົດແຫ່ຮູບປັ້ນປະທານໄກສອນ ພົມວິຫານ ເພື່ອເປັນການສັນລະເສີນ ລະນຶກເຖິງຄຸນງາມຄວາມດີ ແລະ ຮູ້ບຸນຄຸນເຖິງປະທານໄກສອນ ພົມວິຫານ ຜູ້ນຳພາສ້າງຕັ້ງພັກປະຊາຊົນປະຕິວັດລາວ, ນຳພາຂະບວນການປະຕິວັດສ້າງປະຊາທິປະໄຕ ແລະ ນຳພາສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເປັນສັນຍະລັກແຫ່ງອຸດົມການປະຕິວັດ, ຄວາມສະຫຼາດສະຫຼຽວ ແລະ ການເຕົ້າໂຮມຄວາມສາມັກຄີ ເປັນປຶກແຜ່ນແໜ້ນໜາຂອງປະຊາຊົນທຸກຊັ້ນຄົນ ແລະ ບັນດາເຜົ່າ, ນຳພາປະເທດຊາດໄປສູ່ຄວາມຈະເລີນຮຸ່ງເຮືອງ. ນຳຂະບວນແຫ່ໂດຍກ້ອນກຳລັງຈາກຫ້ອງວ່າການສູນກາງພັກ, ຄະນະຈັດຕັ້ງສູນກາງພັກ, ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ເຊິ່ງເປັນຕົວແທນໃຫ້ແກ່ຫົກອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ. ຕະຫຼອດໄລຍະ 50 ປີແຫ່ງການຮັບໃຊ້ສູນກາງພັກ, ອົງການຈັດຕັ້ງຄະນະຊ່ວຍວຽກຂອງສູນກາງພັກ ໄດ້ເສີມຂະຫຍາຍມູນເຊື້ອອັນດີງາມ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດປະຕິວັດຂອງພັກເຮົາຕະຫຼອດໄປ. ແລະ ຂະບວນລົດກ້າວເຂົ້າສູ່ຜາໄຊ ແມ່ນຂະບວນລົດຂອງສະຫະພັນຮົ່ມເກົ້າແຫ່ງຊາດລາວ, ເຊິ່ງເປັນອົງການຈັດຕັ້ງການເມືອງສັງຄົມ ທີ່ນອນຢູ່ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ, ເຊິ່ງໄດ້ເຕົ້າໂຮມເອົາບັນດານັກຮົບປະຕິວັດທີ່ອົງອາດກ້າແກ່ນ ທີ່ຜ່ານການສຸກຫຼໍ່ແນວແປວໄຟສົງຄາມຕໍ່ສູ້ສູ້ຊາດ ຍາດເອົາເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກຫຼໍ່ມາແລ້ວຫຼາຍທົດສະວັດ. ພາຍຫຼັງທີ່ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 9 ເດືອນກັນຍາ ປີ 2002, ສະຫະພັນຮົ່ມເກົ້າແຫ່ງຊາດລາວ ກໍໄດ້ກາຍເປັນເສນາທິການໃຫ້ສູນກາງພັກ ແລະ ລັດຖະບານ ດ້ວຍການເສີມຂະຫຍາຍມູນເຊື້ອສ້າງດີຜູ້ຮັກສາຂອງຕົນ. ສະຫະພັນຮົ່ມ ເກົ້າແຫ່ງຊາດລາວ ໄດ້ອອກແຮງຂົນຂວາຍເຕົ້າໂຮມ ຈັດຕັ້ງ ແລະ ສຶກສາອົບຮົມຖັນແຖວນັກຮົບເກົ່າ ປະຊາຊົນລາວບັນດາເຜົ່າ ໃຫ້ຮັກສາທາດແທ້ມູນເຊື້ອປະຕິວັດອັນດີງາມ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກນັກຮົບເກົ່າ, ປະກອບສ່ວນເຂົ້າໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ປົກປັກຮັກສາ ແລະ ພັດທະນາປະເທດຊາດ. ກຳລັງເຄື່ອນເຂົ້າຜານໄຊ ແມ່ນກ້ອນທຸງໄຊກອງທັບປະຊາຊົນລາວ. ກອງທັບປະຊາຊົນລາວເປັນສັນຍະລັກສະແດງໃຫ້ເຫັນເຖິງຜົນງານທາດແທ້ມູນເຊື້ອວີລະກຳອັນລ້ຳເລີດຂອງກອງທັບປະຊາຊົນລາວ ຕະຫຼອດໄລຍະ 76 ປີແຫ່ງການກຳເນີດເຕີບໃຫຍ່ເຂັ້ມແຂງ ໃນພາລະກິດຕໍ່ສູ້ປົດປ່ອຍຊາດ. ກອງທັບເຮົາໄດ້ຕີຕ້ານການຮຸກຮານຂອງຈັກກະພັດລ່າເມືອງຂຶ້ນແບບເກົ່າແບບໃໝ່ ແລະ ລຸກເລັ່ງເຕັມມືໄຖຊາດຂອງພວກເຂົາໃຫ້ປະລາໄຊຢ່າງຮາບຄາບ ກ້າວສູ່ລະບອບໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບເຮົາຍິ່ງໄດ້ຮັບການເພີ່ມທະວີປັບປຸງໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ, ມີແບບແຜນທັນສະໄໝສົມກຽດ, ເປັນກອງທັບວິລະຊົນຂອງຊາດລາວວິລະຊົນຢ່າງແທ້ຈິງ. ກ້ອນນາຍທະຫານບົກ ແມ່ນຕົວແທນຂອງນາຍທະຫານເສນາບັນຊາການເມືອງ, ພະລາທິການເຕັກນິກ, ເປັນຫົວຈັກຫຼັກແຫຼ່ງໃນການບັນຊາ, ຄຸ້ມຄອງ, ລ້ຽງດູທັບໃນຍາມສົງຄາມ ກໍຄືຍາມສັນຕິພາບ. ເປັນຜູ້ສຶກສາອົບຮົມການເມືອງທ້ອງຖິ່ນ, ນຳພາອົບຮົມຫັດແອບ, ຄຸ້ມຄອງ, ປົກປັກຮັກສາອາວຸດຍຸດໂທປະກອນ, ພາຫະນະເຕັກນິກ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ. ກ້ອນນາຍທະຫານອາກາດ ເປັນຕົວແທນໃຫ້ແກ່ນາຍທະຫານເຫຼົ່າຮົບທະຫານອາກາດກອງທັບປະຊາຊົນລາວ, ມີບົດບາດສຳຄັນໃນການກຽມພ້ອມປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ, ຮັບປະກັນການລຳລຽງຂົນສົ່ງ, ປະກອບສ່ວນກອບກູ້ໄພພິບັດທຳມະຊາດ, ຮັບໃຊ້ການນຳ ແລະ ເຮັດໜ້າທີ່ອື່ນຕາມການມອບໝາຍ. ແລະ ຕິດຕາມມາດ້ວຍກ້ອນແມ່ຍິງ 369 ແມ່ນກ້ອນສັນຍະລັກແຫ່ງລູກເສືອກອງກຳລັງຝ່າຍເພດຍິງກອງບິນ ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງວິລະຊົນ. ໃນຍາມສົງຄາມ, ແມ່ຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ, ປະກອບສ່ວນເປັນທະຫານລາດກອງຫຼອນ, ລຳລຽງຂົນສົ່ງສະບຽງອາຫານ, ອາວຸດ, ລູກກະສຸນອອກສູ່ແນວໜ້າ. ກອງກຳລັງຝ່າຍເພດຍິງໄດ້ສ້າງວີລະກຳອັນລ້ຳເລີດໃຫ້ແກ່ປະເທດຊາດ. ຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນວິລະຊົນແຫ່ງຊາດຢ່າງສົມກຽດ. ກ້ອນທະຫານຮາບ ເປັນຕົວແທນໃຫ້ແກ່ນາຍທະຫານຮາບກຳລັງຫຼວງກຳລັງທ້ອງຖິ່ນໃນທົ່ວກອງທັບ, ແມ່ນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ, ດ້ວຍຍຸດທະວິທີສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ. ໃນສົງຄາມຕໍ່ສູ້ປົດປ່ອຍຊາດ, ເຫຼົ່າຮົບທະຫານຮາບເປັນກຳລັງຕົ້ນຕໍປະສານເຫຼົ່າຮົບອື່ນໆ ຕີຕ້ານກັບຈັກກະພັດລ່າເມືອງຂຶ້ນ ແລະ ລຸກເລັ່ງຕີມືໄຖຊາດຂອງພວກເຂົາໃຫ້ປະລາໄຊ. ໃນຍາມປົກປັກຮັກສາ ແລະ ພັດທະນາປະເທດຊາດ, ໄດ້ປະກອບສ່ວນເຂົ້າໃນການເຄື່ອນໄຫວສູ້ຮົບ ຕ້ານການເຊື່ອມຊາຍແດນຂອງສັດຕູຕ່າງຊາດ, ສ້າງວີລະກຳອັນລ້ຳເລີດຫຼາຍປະການ, ເປັນກຳລັງກຽມພ້ອມສູ້ຮົບ ແລະ ສູ້ຮົບຢ່າງມີໄຊ. ກ້ອນກຳລັງທະຫານຕີພິເສດ. ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບຫຼອດຕີ, ບັ່ນທອນກຳລັງຂອງສັດຕູ, ສ້າງເງື່ອນໄຂໃຫ້ເຫຼົ່າຄົນອື່ນທຸບຕີດັບສູນສັດຕູຢ່າງພິລາດຫານ, ດ້ານການສືບຍຶດຊາຍແດນເຮົາ, ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມພູຜາປ່າດົງ, ເຂດທຸລະກັນດານ, ເຂົ້າຮ່ວມປ້ອງກັນກອງປະຊຸມ ແລະ ວັນບຸນປະຫວັດສາດສຳຄັນຕ່າງໆ ລະດັບຊາດ, ພາກພື້ນ ແລະ ສາກົນທີ່ລາວເຮົາເປັນເຈົ້າພາບ. ກ້ອນເຫຼົ່າຮົບສື່ຂ່າວ. ເຫຼົ່າຮົບສື່ຂ່າວໄດ້ຮັບການສ້າງຕັ້ງຂຶ້ນໃນວັນທີ 25 ເດືອນທັນວາ ປີ 1954 ທີ່ແຂວງຫົວພັນ, ເຊິ່ງມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູແກ້ວຕາທິບ, ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ, ມີໄຫວພິບປະດິດສ້າງ, ຊອກຄົ້ນເກັບກຳຂໍ້ມູນຂ່າວສານ, ແຜນການເຄື່ອນໄຫວ ຫຼ່ຽມລາຍມ້າງເພທຳລາຍຂອງຝ່າຍກົງກັນຂ້າມຕໍ່ລະບອບໃໝ່ຂອງພວກເຮົາ, ວ່ອງໄວລາຍງານຂັ້ນເທິງ, ແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກ້ອນກຳລັງທະຫານຊາຍແດນ. ກຳລັງທະຫານຊາຍແດນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 2012 ມີພາລະບົດບາດໜ້າທີ່ປົກປັກຮັກສາຊາຍແດນແຫ່ງຊາດ, ພົວພັນກັບກຳລັງປ້ອງກັນຊາຍແດນຂອງບັນດາປະເທດໃກ້ຄຽງ ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຢັ້ງທ່າຢູ່ພ້ອມດ້ານໜ້າ ເພື່ອສ້າງເງື່ອນໄຂໃຫ້ກຳລັງທ້ອງຖິ່ນ ແລະ ກຳລັງຫຼວງມີເວລາປັບປຸງ ແລະ ກຽມພ້ອມປະຕິບັດໜ້າທີ່ສູ້ຮົບປ້ອງກັນປະເທດຊາດຢ່າງມີໄຊ. ກ້ອນທະຫານອາກາດຍິງ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອ ອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ, ດຸໝັ່ນຂະຫຍັນອົດທົນ, ສະແດງອອກເອື້ອຍນ້ອງສັງກັດຢູ່ກອງຮ້ອຍໂດຍຈ້ອງ 306 ກອງພັນໃຫຍ່ 73 ແລະ ເອື້ອຍນ້ອງນັກບິນສັງກັດຢູ່ກອງພັນໃຫຍ່ 72. ໃນໂອກາດວັນສຳຄັນຕ່າງໆຂອງພັກຂອງຊາດ, ເອື້ອຍນ້ອງດັ່ງກ່າວໄດ້ໂດດຈ້ອງຢ່າງກ້າຫານ, ຮູບແຖວ ແລະ ສີສັນຂອງຈ້ອງໄດ້ປະດັບທ້ອງຟ້າສີຄາມຢ່າງ ສານງານເກາະໄດ້ສ້າງຕັ້ງຂຶ້ນໃນປີ 1961 ມີໜ້າທີ່ປະສານກັບລະບົບອື່ນ ສູ້ຮົບຢ່າງພິລາຖານບົນສະໜາມຮົບຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງຈັກກະພັດ ແລະ ລູກແລ້ງຕີນມືຂອງພວກມັນ, ຊຽງຂວາງ ແລະ ບັ້ນຮົບລາມເຜິ້ງ 719 ຢູ່ແຂວງສະຫວັນນະເຂດ. ລະບົບລົດສານງານເກາະໄດ້ສ້າງຜົນງານ ແລະ ວີລະກຳອັນລ້ຳເລີດຫຼາຍປະການ. ກ້ອນລາວຮົບປືນໃຫຍ່ໜ້າດິນ ໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ໄລຍະແຫ່ງການຕໍ່ສູ້ກູ້ຊາດໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ລາວຮົບປືນໃຫຍ່ໜ້າດິນ ໄດ້ພ້ອມກັບລາວຮົບອື່ນໆ ສູ້ຮົບຕີຕ້ານການເຊື່ອມຍຶດຊາຍແດນຂອງສັດຕູຢ່າງພິລາຖານ ໂດຍສືບຕໍ່ມູນເຊື້ອອັນດີງາມຂອງຕົນ. ລາວຮົບປືນໃຫຍ່ໜ້າດິນ ນັບມື້ໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ກ້ອນລາວຮົບປ້ອງກັນອາກາດ. ລາວຮົບປ້ອງອາກາດໄດ້ຮັບການສ້າງຕັ້ງຂຶ້ນໃນປີ 1961. ລາວຮົບປ້ອງອາກາດມີໜ້າທີ່ສູ້ຮົບປ້ອງກັນທີ່ຕັ້ງ ແລະ ນ່ານຟ້າເຂດປົດປ່ອຍ, ຍິງຕ້ານ ແລະ ທຳລາຍກຳລັງທັບອາກາດຂອງສັດຕູທັງເວັນ ແລະ ຄືນຢ່າງພິລາຖານ. ເດັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໃນທົ່ວປະເທດ, ຍິງຍົນສັດຕູຕົກເປັນຈຳນວນຫຼວງຫຼາຍ. ກ້ອນລາວຮົບເສນາຮັກ. ລາວຮົບເສນາຮັກສ້າງຕັ້ງຂຶ້ນໃນປີ 1954 ມີໜ້າທີ່ທຳລາຍສິ່ງກີດຂວາງ, ເປີດທາງໄຂໃຫ້ທະຫານຮາບບຸກໂຈມຕີຝ່າຍຕົງກັນຂ້າມ, ກໍ່ສ້າງຄ້າຍຄູ່ ແລະ ເຮັດໜ້າທີ່ຊ່ວຍເຫຼືອສູ້ຮົບ. ຜ່ານໄລຍະເຕີບໃຫຍ່ຂະຫຍາຍຕົວ, ຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ ແລະ ຫຼາຍກົມກອງກາຍເປັນກົມກອງຕົວແບບ ເຮັດໜ້າທີ່ໃນການສູ້ຮົບຢ່າງມີໄຊ. ແລະ ຕໍ່ດ້ວຍກ້ອນລາວຮົບສື່ສານ. ລາວຮົບສື່ສານສ້າງຕັ້ງຂຶ້ນໃນປີ 1954 ເປັນກຳລັງຕິດຕໍ່ປະສານງານລະຫວ່າງກົມກອງລາວຮົບຕ່າງໆ ໃນເວລາກຽມພ້ອມສູ້ຮົບ, ຮັບໃຊ້ສູ້ຮົບ ແລະ ຕິດຕໍ່ປະສານງານລະຫວ່າງແນວໜ້າແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ລາວຮົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນລາວຮົບເສນາຮັກ ແມ່ນເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ. ລາວຮົບເສນາຮັກໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ເດືອນພະຈິກ ປີ 1954. ຕະຫຼອດໄລຍະຜ່ານມາ ໄດ້ເຮັດສຳເລັດໜ້າທີ່ຂອງຕົນຢ່າງຈົບງາມ. ຈະຢູ່ໃນບັ້ນຮົບບັ້ນຕີໃດ ກໍລ້ວນແຕ່ມີການປະກອບສ່ວນຂອງແພດໝໍ, ເບິ່ງແຍງປິ່ນປົວຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິບັດ. ປັດຈຸບັນລາວຮົບເສນາຮັກໄດ້ມີຖັນແຖວແພດໝໍທີ່ມີລະດັບວິຊາການ, ມີຄວາມຮູ້ເຕັກນິກທີ່ທັນສະໄໝເຂົ້າໃນການປິ່ນປົວ. ກ້ອນກອງຫຼອນ ແມ່ນກຳລັງເຄື່ອງປະກອບອາວຸດຂອງປະຊາຊົນລາວບັນດາເຜົ່າ, ເປັນກຳລັງຫຼັກແຫຼ່ງ ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຢູ່ຮາກຖານ. ໃນສະໄໝຕໍ່ສູ້ກູ້ຊາດ, ກຳລັງກອງຫຼອນກໍໄດ້ຄຽງບ່າຄຽງໄຫຼ່ກັບກຳລັງຫຼວງ, ກຳລັງທ້ອງຖິ່ນ, ເຄື່ອນໄຫວເຮັດໜ້າທີ່ສູ້ຮົບຈັບຕີສັດຕູ. ໃນຍາມສົງຄາມກໍຄືຍາມສັນຕິພາບ, ໄດ້ຝຶກແອບຮ່ຳຮຽນການເມືອງການທະຫານ, ເຮັດໜ້າທີ່ປົກປັກຮັກສາບ້ານ, ກຸ່ມບ້ານ, ເປັນກຳລັງຫຼັກແຫຼ່ງຂອງບ້ານປ້ອງບ້ານສະຫງົບ ແລະ ກຸ່ມບ້ານສຸກສຽນຢ່າງແໜ້ນແກ່ນ. ກ້ອນກຳລັງປ້ອງກັນຕົວ. ກຳລັງປ້ອງກັນຕົວເປັນກຳລັງເຄື່ອງປະກອບອາວຸດ ຈັດຕັ້ງຂຶ້ນຢູ່ຕາມກະຊວງ, ສຳນັກງານ, ອົງການ, ໂຮງຈັກໂຮງງານ ແລະ ກິດຈະການຕ່າງໆ ທີ່ມີຄວາມຈຳເປັນ, ໃຕ້ການຊີ້ນຳໂດຍກົງຂອງຄະນະພັກ, ຄະນະອົງການຂັ້ນຕົ້ນ, ມີພາລະບົດບາດຮັບປະກັນຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ ໃນຂອບເຂດຄວາມຮັບຜິດຊອບ, ກຽມພ້ອມສູ້ຮົບ, ສະກັດກັ້ນທຸກການລະເມີດລະບຽບກົດໝາຍ, ເຂົ້າຮ່ວມໃນການຜະລິດແກ້ໄຂຊີວິດການເປັນຢູ່ໃຫ້ຮັ່ງມີເຂັ້ມແຂງ. ກ້ອນນ້ອງນ້ອຍໂຮງຮຽນວັດທະນະທຳຊົນເຜົ່າກອງທັບ. ໂຮງຮຽນວັດທະນະທຳຊົນເຜົ່າກອງທັບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ມິຖຸນາ ປີ 2022 ມີບົດບາດຄົ້ນຄວ້າໂຄງການຫຼັກສູດ ແລະ ຈັດຕັ້ງການຮຽນການສອນຊັ້ນມັດທະຍົມສົມບູນ, ໂດຍໄດ້ຄັດເລືອກເອົານ້ອງນ້ອຍບັນດາເຜົ່າຈາກທ້ອງຖິ່ນຕ່າງໆໃນທົ່ວປະເທດເຂົ້າຮ່ຳຮຽນກໍ່ສ້າງ. ໃນອະນາຄົດນ້ອງນ້ອຍເຫຼົ່ານີ້ຈະກາຍເປັນກຳລັງສືບທອດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດອັນແສນຮັກຂອງພວກເຮົາ. ຕໍ່ດ້ວຍກ້ອນທຸງໄຊປ້ອງກັນຄວາມສະຫງົບ. ກຳລັງປ້ອງກັນຄວາມສະຫງົບໄດ້ຮັບການສ້າງຕັ້ງຂຶ້ນໃນວັນທີ 5 ເມສາ ປີ 1961. ທຸງໄຊປ້ອງກັນຄວາມສະຫງົບແມ່ນສະແດງເຖິງການເຕີບໃຫຍ່ເຂັ້ມແຂງຂອງກຳລັງປ້ອງກັນຄວາມສະຫງົບປະຊາຊົນລາວ ທີ່ມີທາດແທ້ ມູນເຊື້ອ ສູ້ຮົບອັນຂາດກ້າຫານ, ເຊິ່ງສາມາດຍາດໄດ້ສົງຄາມ ແລະ ໄຊຊະນະທີ່ຫຼວງຫຼາຍດ້ານ ໃນວຽກງານປ້ອງກັນຄວາມສະຫງົບທາງດ້ານການເມືອງ, ປ້ອງກັນສະກັດກັ້ນ ແລະ ກວາດມ້າງເລ່ຫຼ່ຽມກົນອຸບາຍ ການເຄື່ອນໄຫວຂອງບັນດາອິດທິກຳລັງສໍລະປັກ, ກຸ່ມຄົນບໍ່ດີ, ເປົ້າໝາຍກໍ່ອາຊະຍາກຳ ແລະ ປະກອບການຕ່າງໆໃນສັງຄົມ. ປະຊາຊົນແມ່ນກຳລັງປະກອບອາວຸດມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ, ເຊິ່ງຢູ່ພາຍໃຕ້ການຊີ້ນຳ ນຳພາເດັດຂາດໂດຍກົງຮອບດ້ານ. ກອງທັບປະຊາຊົນປະຕິວັດລາວ ມີພາລະບົດບາດປົກປັກຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ກຳລັງປ້ອງກັນຄວາມສະຫງົບປະຊາຊົນ, ມີລະບົບກົງຈັກການຈັດຕັ້ງຄົບຊຸດ, ມີລະບອບແບບແຜນທີ່ທັນສະໄໝ, ມີລະບຽບວິໄນທີ່ເຂັ້ມງວດ, ມີຄວາມຈົງຮັກພັກດີຕໍ່ພັກລັດ ແລະ ເຮັດສຳເລັດໜ້າທີ່ການເມືອງອັນສູງສົ່ງທີ່ພັກລັດ ແລະ ປະຊາຊົນມອບໝາຍໃຫ້. ກອງກຳລັງຕຳຫຼວດຈະລາຈອນເພດຍິງ. ກຳລັງຕຳຫຼວດຈະລາຈອນເພດຍິງ ແມ່ນເຫຼົ່າສະເພາະໜຶ່ງຂອງກຳລັງປ້ອງກັນຄວາມສະຫງົບ, ມີພາລະບົດບາດໜ້າທີ່ປົກປັກຮັກສາຄວາມສະຫງົບ, ຈັດສັນຄວາມເປັນລະບຽບຮຽບຮ້ອຍ, ລະບາຍການສັນຈອນ ແລະ ແກ້ໄຂອຸບັດຕິເຫດຕາມທ້ອງຖະໜົນ, ເປີດທາງຮັບໃຊ້, ປ້ອງກັນໃຫ້ແກ່ຂະບວນຜູ້ແທນຜູ້ນຳຂັ້ນສູງ, ປະມຸກລັດ, ແຂກພາຍໃນ ແລະ ຕ່າງປະເທດ ມາຢ້ຽມຢາມເຮັດວຽກ, ເຂົ້າຮ່ວມບັນດາກອງປະຊຸມ, ຕະຫຼອດຮອດປະຊາຊົນທີ່ເຄື່ອນໄຫວສັນຈອນໄປມາຕາມທ້ອງຖະໜົນ ໄດ້ສະດວກໂດດດ່ຽນ ແລະ ຮັບປະກັນຄວາມປອດໄພ. ກຳລັງຕຳຫຼວດປ້ອງກັນສູນກາງ ແມ່ນເຫຼົ່າຮົບວິຊາສະເພາະໜຶ່ງ ທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ, ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດທີ່ໝັ້ນແຂວງຫົວພັນ. ມີພາລະບົດບາດເປັນເສນາທິການໃນການຄົ້ນຄວ້າ, ສ້າງແຜນປ້ອງກັນບັນຫາຂອງບົດສູ້ລະດັບຊາດ, ລະດັບສາກົນ, ຜູ້ນຳພາກລັດ, ແຂກຂັ້ນສູງທັງພາຍໃນ ແລະ ຕ່າງປະເທດ, ບັນດາພິທີການງານສຳຄັນຕ່າງໆ ໃຫ້ມີຄວາມປອດໄພຮອບດ້ານ. ກອງກຳລັງກອງບັນຊາການປ້ອງກັນເຄື່ອນທີ່. ກຳລັງຕຳຫຼວດປ້ອງກັນເຄື່ອນທີ່ແມ່ນມີຈຸດກຳເນີດມາຈາກກອງພັນ 208 ຫຼື ກອງບັນຊາການ 208 ແລະ ເພື່ອໃຫ້ສອດຄ່ອງກັບໜ້າທີ່ການເມືອງໃນໄລຍະໃໝ່ ຈຶ່ງໄດ້ປ່ຽນຊື່ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ແມ່ນເຫຼົ່າຮົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ. ກອງເຍົາວະຊົນ 2 ທັນວາ. ເຍົາວະຊົນທັນວາ ແມ່ນອົງການຈັດຕັ້ງມະຫາຊົນຂອງເດັກນ້ອຍລາວ ທີ່ມີຄະນະຊາວໜຸ່ມປະຊາຊົນປະຕິວັດລາວ ເປັນຜູ້ນຳພາຊີ້ນຳໂດຍກົງຮອບດ້ານ. ແມ່ນການຈັດຕັ້ງທີ່ເຕົ້າໂຮມເຍົາວະຊົນລາວຜູ້ຫ້າວຫັນ, ດີເດັ່ນ, ມີຄວາມຕື່ນຕົວສະໝັກໃຈ, ໄດ້ຜ່ານການຝຶກຝົນຫຼໍ່ຫຼອມຈາກຂະບວນການຕົວຈິງຂອງມະຫາຊົນ. ພັກປະຊາຊົນປະຕິວັດລາວ ຍາມໃດກໍມີຄວາມເປັນຫ່ວງເປັນໃຍຕໍ່ໂຊກຊະຕາກຳຂອງເດັກນ້ອຍລາວບັນດາເຜົ່າ ແລະ ເຫັນໄດ້ຄວາມສຳຄັນຕໍ່ອະນາຄົດຂອງຊາດ. ໄດ້ປະຕິບັດຄຳຂວັນ ແລະ ຄຳສອນທີ່ວ່າ ອົກຮັກສາມຊັງ ສາມດີສີ່ຮູ້ຂອງທ່ານຜູ້ນຳ ດ້ວຍຄຳຂວັນ ເພື່ອພາລະກິດຂອງຊາດ ເຍົາວະຊົນກຽມພ້ອມ. ກ້ອນຊາວໜຸ່ມປະຊາຊົນປະຕິວັດລາວ. ຊາວໜຸ່ມແມ່ນກຳລັງປະຈັນບານຂອງພັກ ທີ່ເຕັມໄປດ້ວຍໄມຕີຈິດຄວນຟື້ນປະຕິວັດ, ໂດຍແມ່ນສູນກາງຊາວໜຸ່ມປະຊາຊົນປະຕິວັດລາວເປັນຜູ້ນຳພາຊີ້ນຳໂດຍກົງ ຕາມລັດຖະທຳມະນູນກົດໝາຍພາຍໃຕ້ການນຳພາຂອງພັກ ໃນການເຕົ້າໂຮມຄວາມສາມັກຄີ, ສຶກສາອົບຮົມ, ປົກປ້ອງ, ສົ່ງເສີມ ແລະ ພັດທະນາຊາວໜຸ່ມເຍົາວະຊົນລາວບັນດາເຜົ່າ ໃຫ້ກາຍເປັນກຳລັງໜູນທີ່ຈົງຮັກພັກດີຂອງພັກ ຕະຫຼອດໄລຍະ 50 ປີແຫ່ງການນຳພາໂດຍກົງຮອບດ້ານຂອງພັກ ແລະ ຕະຫຼອດໄລຍະ 70 ປີຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ຜ່ານການຝຶກຝົນຫຼໍ່ຫຼອມຕົນເອງ, ທົດສອບຢ່າງລະອຽດພາຍໃຕ້ຮົ່ມທຸງຂອງພັກ ແລະ ປະຕິບັດຍຶດໝັ້ນຄຳຂະໜານນາມຂອງປະທານໄກສອນ ພົມວິຫານ ທີ່ວ່າ ຊາວໜຸ່ມຈົ່ງເປັນດັ່ງນົກອິນຊີ ທີ່ບໍ່ຫວາດກົວຕໍ່ພາຍຸລົມແຮງ, ຈົ່ງກາຍເປັນສິນໄຊຂອງຍຸກສະໄໝພວກເຮົາ ດ້ວຍຄຳຂວັນທີ່ວ່າ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຟັນຝ່າ, ເມື່ອໃດຊາດຕ້ອງການ ຊາວໜຸ່ມຂານອາສາ. ກ້ອນສະຫະພັນແມ່ຍິງລາວ. ສະຫະພັນແມ່ຍິງລາວ ແມ່ນອົງການຈັດຕັ້ງມະຫາຊົນ ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນລາວ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ສ້າງຕັ້ງຂຶ້ນໃນວັນທີ 20 ກໍລະກົດ ປີ 1955 ມີການຈັດຕັ້ງແຕ່ຂັ້ນສູນກາງຮອດທ້ອງຖິ່ນ ເປັນຕົວແທນໃຫ້ແກ່ແມ່ຍິງລາວບັນດາເຜົ່າ ໃນການປົກປ້ອງສິດ ຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ, ສົ່ງເສີມຄວາມກ້າວໜ້າຂອງແມ່ຍິງ, ຄວາມສະເໝີພາບຍິງຊາຍ ພາຍໃຕ້ຄຳຂວັນ ພັດທະນາຄວາມສະເໝີພາບຍິງຊາຍ ໃນບັນດາການພັດທະນາປະເທດຊາດ ແລະ ຂໍ້ແຂ່ງຂັນສາມດີທີ່ວ່າ ພົນລະເມືອງດີ, ພັດທະນາດີ, ສ້າງຄອບຄົວດີ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ປຸ້ນລະດົມເຕົ້າໂຮມຄວາມສາມັກຄີແມ່ຍິງລາວບັນດາເຜົ່າ ປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກ້ອນສະຫະພັນກຳມະບານລາວ. ສະຫະພັນກຳມະບານລາວ ແມ່ນການຈັດຕັ້ງການເມືອງສັງຄົມຂອງຊົນຊັ້ນກຳມະກອນ ແລະ ຊາວຜູ້ແຮງງານລາວທີ່ກວ້າງຂວາງ ໃນລະບົບການເມືອງຂອງລະບອບປະຊາທິປະໄຕປະຊາຊົນ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໃນວັນທີ 1 ກຸມພາ 1956 ມີພາລະບົດບາດໃນການຈັດຕັ້ງແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ໄດ້ຮັບການນຳພາສຶກສາອົບຮົມໂດຍພັກປະຊາຊົນປະຕິວັດລາວ, ມີພາລະບົດບາດໃນການໂຄສະນາສຶກສາອົບຮົມ, ປຸກລະດົມ ແລະ ເຕົ້າໂຮມຄວາມສາມັກຄີ ເປັນຕົວແທນໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ແຮງງານລາວບັນດາເຜົ່າ. ສະຫະພັນກຳມະບານລາວໄດ້ສືບຕໍ່ຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການນຳພາຂອງພັກ ແລະ ປະຕິບັດຄຳຂວັນກຳມະບານລາວເຂັ້ມແຂງ ຂອງຕົວສັງຄົມ ເປັນສະຫະພັນອົງການຈັດຕັ້ງສັງຄົມ ແລະ ບຸກຄົນ, ສັງຄົມອົງການຈັດຕັ້ງການເມືອງ ພ້ອມອົງການຈັດຕັ້ງການເມືອງ, ລວມທັງຕົວແທນຄົນເຊື້ອຊາດລາວ ທີ່ດຳ ນະກວດກາສູນກາງພັກ ແລະ ອົງການກວດກາແຫ່ງລັດ. ວຽກງານກວດກາພັກມີພາລະບົດບາດເປັນເສນາທິການ ແລະ ຮັບຜິດຊອບຕໍ່ຜົນໄດ້ຜົນເສຍ ກ່ຽວກັບການເຄື່ອນໄຫວວຽກງານຕິດຕາມກວດກາພາຍໃນພັກ ຕໍ່ຄະນະບໍລິຫານງານສູນກາງພັກ, ກົມການເມືອງສູນກາງພັກ ແລະ ຄະນະເລຂາທິການສູນກາງພັກ. ວຽກງານກວດກາລັດມີພາລະບົດບາດເປັນເສນາທິການໃຫ້ປະທານປະເທດ ກ່ຽວກັບວຽກງານການກວດກາ ແລະ ສະກັດກັ້ນຕາງກ້ານການສໍ້ລາດບັງຫຼວງ, ປະຕິບັດຕາມຄຳຂວັນກວດກາທົ່ວເຖິງ, ເລິກເຊິ່ງ, ໂປ່ງໃສ, ແກ້ໄຂຖືກຕ້ອງ, ເດັດຂາດທັນການ ແລະ ເປັນທຳ. ອົງການກວດສອບແຫ່ງລັດ ມີພາລະບົດບາດໜ້າທີ່ໃນການກວດສອບຢ່າງເປັນເອກະລາດຕໍ່ບັນດາກົມອົງການ ແລະ ແຂວງ ແລະ ນະຄອນຫຼວງວຽງຈັນ ແລະ ບັນດາພາກສ່ວນຕ່າງໆ ແລະ ບັນດາກ້ອງກຳລັງດັ່ງກ່າວ ເປັນຕົວແທນໃນການຕ້ານ ແລະ ສະກັດກັ້ນການສໍ້ລາດບັງຫຼວງ. ກ້ອນຂະແໜງການຕຸລາການ. ສານປະຊາຊົນແມ່ນອົງການຕຸລາການ, ມີແຕ່ສານປະຊາຊົນເທົ່ານັ້ນຈຶ່ງມີສິດອຳນາດພິຈາລະນາ, ຕັດສິນ ແລະ ພິພາກສາຄະດີ. ສານປະຊາຊົນມີໜ້າທີ່ປົກປ້ອງຄວາມຍຸຕິທຳ, ສິດທິບຸກຄົນ, ລະບອບປະຊາທິປະໄຕປະຊາຊົນ, ຜົນປະໂຫຍດຂອງລັດ, ລວມໝູ່ສິດ ແລະ ຜົນປະໂຫຍດອັນຊອບທຳຂອງບຸກຄົນ, ນິຕິບຸກຄົນ ຫຼື ການຈັດຕັ້ງຕາມກົດໝາຍ, ບົນຄຳຂວັນທີ່ວ່າ ຮອບຄອບ, ມີວິໄນ, ວິນິດໄສ, ຈະແຈ້ງ, ຕັດສິນເປັນທຳ, ນຳໄປປະຕິບັດໄດ້. ອົງການໄອຍະການປະຊາຊົນ ແມ່ນອົງການສັ່ງຟ້ອງ, ພິພາກສາ, ສື່ສານ ແລະ ຕິດຕາມກວດກາການເຄົາລົບ ແລະ ປະຕິບັດກົດໝາຍ ໃນການດຳເນີນຄະດີຕາມຂະບວນການຍຸຕິທຳ ໂດຍຍຶດໝັ້ນທິດນຳທີ່ວ່າ ຜູ້ກະທຳຜິດຕ້ອງຖືກລົງໂທດຕາມກົດໝາຍ, ຜູ້ບໍລິສຸດຈະບໍ່ຖືກລົງໂທດ. ສືບຕໍ່ຫັນວຽກງານໄອຍະການປະຊາຊົນລົງສູ່ຮາກຖານ ເພື່ອສ້າງການຫັນປ່ຽນຢ່າງແຂງແຮງ ຕາມທິດກ້າວໜ້າ ແລະ ທັນສະໄໝ, ພັດທະນາອົງການໄອຍະການປະຊາຊົນໃຫ້ເຕີບໃຫຍ່ເຂັ້ມແຂງ, ຮັບໃຊ້ຊາດ, ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດໃຈ. ກ້ອນຂະແໜງຍຸຕິທຳ. ກະຊວງຍຸຕິທຳແມ່ນກົງຈັກໜຶ່ງຂອງລັດຖະບານ, ເປັນເສນາທິການໃຫ້ແກ່ລັດຖະບານ, ຄຸ້ມຄອງມະຫາພາກວຽກງານກົດໝາຍ ແລະ ຍຸຕິທຳ. ຕະຫຼອດໄລຍະ 50 ປີແຫ່ງການເຕີບໃຫຍ່ຂະຫຍາຍຕົວຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພາຍໃຕ້ການຊີ້ນຳນຳພາຂອງພັກ, ກະຊວງຍຸຕິທຳໄດ້ຕັ້ງໜ້າຈັດຕັ້ງຜັນຂະຫຍາຍແນວທາງຂອງພັກ ໃນການຍົກສູງປະສິດທິພາບການຄຸ້ມຄອງລັດ, ຄຸ້ມຄອງກົດໝາຍ, ຄຸ້ມຄອງສັງຄົມດ້ວຍກົດໝາຍຢ່າງໜັກແໜ້ນເທື່ອລະກ້າວ, ປະກອບສ່ວນເຂົ້າໃນການສ້າງສາ ແລະ ປັບປຸງກົດໝາຍ, ນິຕິກຳໃຊ້ກົດໝາຍເປັນລະບົບຄົບຊຸດ, ປະກອບສ່ວນເຂົ້າໃນການປົກປັກຮັກສາຄວາມໝັ້ນຄົງ, ຄວາມສະຫງົບປອດໄພໃນສັງຄົມ ແລະ ສ້າງສາພັດທະນາເສດຖະກິດສັງຄົມ ໃຫ້ນັບມື້ນັບເຕີບໃຫຍ່ເຂັ້ມແຂງເທື່ອລະກ້າວ, ຍູ້ແຮງຈັດປະຕິບັດຄຳຕັດສິນຂອງສານໃຫ້ຖືກຕ້ອງ ແລະ ບັນລຸຕົວເລກຄາດໝາຍ. ໃນນັ້ນ, ບັນດາຄະນະຂະແໜງການໄດ້ຊຸກຍູ້ສ້າງບຸກຄະລາກອນກົດໝາຍ ແລະ ສິດທິຍຸຕິທຳ ໃຫ້ມີຄຸນນາດການເມືອງ, ມີຄຸນສົມບັດສີລທຳປະຕິບັດ, ມີຄວາມຮູ້ຄວາມສາມາດ, ຈັນຍາບັນ ຈັນຍາທຳສູງ ແລະ ຮັບໃຊ້ປະຊາຊົນຢ່າງວ່ອງໄວ, ໂປ່ງໃສ ແລະ ຍຸຕິທຳ. ກ້ອນຂະແໜງການຕ່າງປະເທດ ປະກອບດ້ວຍ ກະຊວງການຕ່າງປະເທດ ແລະ ຄະນະພົວພັນຕ່າງປະເທດສູນກາງພັກ. ວຽກງານການຕ່າງປະເທດ ໄດ້ຕິດພັນກັບການຕໍ່ສູ້ກູ້ຊາດຂອງປະຊາຊົນລາວບັນດາເຜົ່າ, ໂດຍໄດ້ຖືກເອົາວັນທີ 12 ຕຸລາ ເປັນວັນການທູດລາວ ໃນປີ 1915 ມາເຖິງ 2025 ຄົບຮອບ 80 ປີ ໂດຍຍຶດໝັ້ນຢ່າງສະເໝີຕົ້ນສະເໝີປາຍ ແນວທາງການຕ່າງປະເທດຄື ສັນຕິພາບ, ເອກະລາດ, ມິດຕະພາບ ແລະ ການຮ່ວມມື ບົນພື້ນຖານຫຼັກການຢູ່ຮ່ວມກັນໂດຍສັນຕິ, ເປີດກວ້າງສາຍພົວພັນຮ່ວມມືກັບບັນດາປະເທດເພື່ອນມິດໃກ້ໄກ. ປັດຈຸບັນ, ສປປ ລາວ ມີສາຍພົວພັນການທູດກັບ 151 ປະເທດ, ມີສາຍພົວພັນກັບ 115 ພັກການເມືອງໃນໂລກ, ມີຄະນະສັນຕິພາບ ແລະ ໜຶ່ງສະມາຄົມມິດຕະພາບລາວກັບຕ່າງປະເທດ ແລະ ຊາວສາມັກຄີຂອງລາວ, ມີສຳນັກງານຜູ້ຕາງໜ້າແຫ່ງ ສປປ ລາວ ປະຈຳຢູ່ຕ່າງປະເທດ. ໄດ້ພ້ອມກັນປະຕິບັດຍົກສູງຄຳຂວັນທີ່ວ່າ ເບິ່ງໄກໄປຖືກ ແລະ ພຸດທະຮູບການຊຸມເສດຖະກິດ ຫັນທິດເປັນທັນສະໄໝ ແລະ ວ່ອງໄວດ້ານເສນາທິການ. ກະຊວງສຶກສາທິການ ແລະ ກິລາ ມີໜ້າທີ່ສຳຄັນໃນການພັດທະນາຊັບພະຍາກອນມະນຸດ ໃຫ້ກາຍເປັນກຳລັງແຮງປຽບເໝືອນດວງໄຟທີ່ສ່ອງແສງສະຫວ່າງແຫ່ງປັນຍາ ແລະ ຄວາມຮູ້ທີ່ບໍ່ມີວັນດັບມອດຂອງຄວາມຈະເລີນຮຸ່ງເຮືອງ, ພ້ອມທັງຊຸກຍູ້ສົ່ງເສີມການພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຂອງຍຸກອຸດສາຫະກຳ 4.0 ແນໃສ່ປະກອບສ່ວນເຂົ້າໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ນັບມື້ນັບຫຼາຍຂຶ້ນ, ສົ່ງເສີມມວນຊົນທຸກເພດທຸກໄວເຂົ້າຮ່ວມຫັດກາຍະບໍລິຫານ ແລະ ຫຼິ້ນກິລາໃຫ້ທົ່ວເຖິງ, ສ້າງໄດ້ບຸກຄະລາກອນກິລາທີ່ມີຄຸນນະພາບ ເຂົ້າຮ່ວມແຂ່ງຂັນໃນເວທີພາກພື້ນ ແລະ ສາກົນ. ກະຊວງສຶກສາທິການ ແລະ ກິລາ ຈະສືບຕໍ່ຕັ້ງໜ້າພັດທະນາລະບົບການສຶກສາໃຫ້ທັນສະໄໝ, ສ້າງຄົນລາວໃຫ້ມີຄວາມຮູ້ຄວາມສາມາດ, ມີຄຸນນະທຳ ແລະ ຄວາມຮັບຜິດຊອບຕໍ່ສັງຄົມ, ພ້ອມທັງພັດທະນາວິທະຍາສາດ ແລະ ນະວັດຕະກຳ ໃຫ້ເປັນພະລັງງານຂັບເຄື່ອນເສດຖະກິດສີຂຽວ ແລະ ຍືນຍົງ, ສ້າງປະເທດໃຫ້ສຸມໃສ່ພັດທະນາກິລາກາຍະກຳໄປສູ່ຄຸນນະພາບອັນໃໝ່, ສ້າງຜົນງານອັນໂດດເດັ່ນໃຫ້ແກ່ກິລາລາວກ້າວເດີນໄກຢ່າງແຂງແຮງ. ກ້ອນກຳລັງຂະແໜງການເງິນ ແລະ ທະນາຄານ. ຂະແໜງການເງິນມີພາລະບົດບາດເປັນເສນາທິການໃນການຄຸ້ມຄອງມະຫາພາກ ກ່ຽວກັບການວາງແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນການລົງທຶນຂອງລັດ, ຕັ້ງໜ້າເປັນເຈົ້າຕົນ, ແຜນພັດທະນາລະບົບເສດຖະກິດແຫ່ງຊາດໃນຂອບເຂດທົ່ວປະເທດ, ພາຍໃຕ້ຄຳຂວັນ ຍູ້ແຮງການພັດທະນາເສດຖະກິດ, ພຸດທະຮູບການຄຸ້ມຄອງການເງິນຫັນເປັນທັນສະໄໝ, ສີຂຽວ ແລະ ຍືນຍົງ ໃຫ້ມີຄວາມເຂັ້ມແຂງ, ຍົກສູງບົດບາດຂະແໜງການເງິນຢືນຢູ່ແຖວໜ້າ ໃນການຕັດສິນບັນຫາທາງດ້ານເສດຖະກິດການເງິນຂອງຊາດ ໃຫ້ສົມກັບການເງິນຄືໝາກຫົວໃຈ ເປັນສາຍເລືອດໃຫຍ່ໃນລະບົບເສດຖະກິດຂອງປະເທດ. ຂະແໜງການທະນາຄານມີພາລະບົດບາດໃນການຄຸ້ມຄອງມະຫາພາກທາງດ້ານເງິນຕາ, ສະຖາບັນການເງິນ ແລະ ລະບົບການຊຳລະ ທີ່ສຸມໃສ່ຈັດຕັ້ງຜັນຂະຫຍາຍເສດຖະກິດເອກະລາດເປັນເຈົ້າຕົນເອງ ພາຍໃຕ້ຄຳຂວັນ ພັດທະນາສະຖາບັນ, ຮັບປະກັນສະຖຽນລະພາບດ້ານເງິນຕາແຫ່ງຊາດໃຫ້ໝັ້ນທ່ຽງ, ເງິນຕາໃຫ້ເຂັ້ມແຂງ ແລະ ພັດທະນາການບໍລິການທາງດ້ານການເງິນໃຫ້ທົ່ວເຖິງ. ຕາມມາດ້ວຍກະຊວງໂຍທາທິການ ແລະ ຂົນສົ່ງ. ຕະຫຼອດໄລຍະ 50 ປີຜ່ານມາ, ຂະແໜງໂຍທາທິການ ແລະ ຂົນສົ່ງ ໄດ້ເຕີບໃຫຍ່ຂະຫຍາຍຕົວທາງດ້ານໂຄງລ່າງພື້ນຖານ, ທາງບົກ, ທາງນ້ຳ, ທາງອາກາດ, ທາງລາງ ແລະ ທາງໃນຕົວເມືອງ. ພົ້ນເດັ່ນທີ່ສຸດແມ່ນຕາໜ່າງເສັ້ນທາງຈາກ 11 ກວ່າພັນກວ່າກິໂລແມັດໃນປີ 1976 ໄດ້ເພີ່ມຂຶ້ນເປັນ 60 ພັນກວ່າກິໂລແມັດໃນປີ 2025. ການຂົນສົ່ງໂດຍສານຈາກ 40 ພັນກວ່າເທື່ອຄົນໃນປີ 1976 ໄດ້ເພີ່ມຂຶ້ນເປັນ 110 ພັນລ້ານກວ່າເທື່ອຄົນ. ການຂົນສົ່ງທາງນ້ຳໄດ້ເປີດອອກທາງອອກສູ່ທະເລຕາເວັນອອກໂດຍຜ່ານທ່າເຮືອຂອງ ສສ ຫວຽດນາມ. ການຂົນສົ່ງທາງອາກາດມີສະໜາມບິນ 11 ແຫ່ງ ແລະ ມີສາຍການບິນຕ່າງປະເທດ 25 ສາຍການບິນ. ການພັດທະນາຂົນສົ່ງທາງລາງແມ່ນມີລົດໄຟລາວຈີນ ໄດ້ບັນລຸຂົນສົ່ງໂດຍສານ 11 ລ້ານກວ່າເທື່ອຄົນ ແລະ ຂົນສົ່ງສິນຄ້າບັນລຸ 16 ລ້ານກວ່າໂຕນ. ໄດ້ພັດທະນາການບໍລິການຂົນສົ່ງທີ່ທັນສະໄໝຄົບຊຸດ ຕິດພັນກັບເຂດເສດຖະກິດໂລຈິສຕິກ, ສ້າງໃຫ້ຂະແໜງໂຍທາທິການ ແລະ ຂົນສົ່ງເປັນປາຍແຫຼມ, ມີຈຸດສຸມ, ທົນທານ, ທັນສະໄໝ, ປອດໄພ, ເຊື່ອມໂຍງເຊື່ອມຈອດ ແລະ ຍືນຍົງ. ກ້ອນຂະແໜງການເຕັກໂນໂລຊີ ແລະ ການສື່ສານ. ວຽກງານເຕັກໂນໂລຊີ ແລະ ການສື່ສານ ຕະຫຼອດໄລຍະ 50 ປີທີ່ຜ່ານມາ ແມ່ນໄດ້ຮັບການພັດທະນາ ແລະ ຈັດຕັ້ງປະຕິບັດຢ່າງແຂງແຮງ, ປະກອບສ່ວນສຳຄັນໃນການສ້າງສາ ແລະ ພັດທະນາປະເທດຊາດ ເພື່ອຫັນປະເທດໃຫ້ເປັນອຸດສາຫະກຳທັນສະໄໝ ຜ່ານວິໄສທັດ, ຍຸດທະສາດ ແລະ ແຜນພັດທະນາເສດຖະກິດດິຈິຕອນ, ຜ່ານການສ້າງບັນດານິຕິກຳເພື່ອຄຸ້ມຄອງ, ສົ່ງເສີມການນຳໃຊ້ ແລະ ພັດທະນາເຕັກໂນໂລຊີ, ນະວັດຕະກຳ ແລະ ການສື່ສານທີ່ທັນສະໄໝເຂົ້າໃນພາກອຸດສາຫະກຳ, ການບໍລິການໂຄງລ່າງພື້ນຖານດ້ານໂທລະຄົມມະນາຄົມ ແລະ ດິຈິຕອນ ໄດ້ຮັບການປັບປຸງໃຫ້ທັນສະໄໝ, ມີຄວາມປອດໄພສູງ ເພື່ອຮອງຮັບຄວາມຕ້ອງການໃນການຫັນເປັນດິຈິຕອນ, ປະກອບສ່ວນເຂົ້າໃນທຸກຂະແໜງການເສດຖະກິດສັງຄົມ ແຕ່ສູນກາງລົງຮອດທ້ອງຖິ່ນ ສາມາດເຊື່ອມໂຍງກັບສາກົນໄດ້ ໂດຍຜ່ານການຂະຫຍາຍສະຖານີເຄືອຂ່າຍຮັບສົ່ງສັນຍານໂທລະສັບມືຖື, ຂະຫຍາຍສາຍໃຍແກ້ວ, ການນຳໃຊ້ດາວທຽມລາວ, ການຂະຫຍາຍຕາໜ່າງໄປສະນີ, ນຳໃຊ້ລະບົບ e-governance, ມີການພັດທະນາແອັບພລິເຄຊັນເຄື່ອງມືຖື ແລະ ລະບົບການຊຳລະເງິນທັນສະໄໝ, ການຊົກຍູ້ນິຕິກຳຊັບສິນດິຈິຕອນ ຈຶ່ງສາມາດສ້າງລາຍຮັບໃຫ້ລັດຖະບານໄດ້ຫຼາຍຂຶ້ນ. ກະຊວງກະສິກຳ ແລະ ສິ່ງແວດລ້ອມ ສ້າງຕັ້ງຂຶ້ນໃນເດືອນພຶດສະພາ ປີ 1965 ທີ່ເມືອງວຽງໄຊ ແຂວງຫົວພັນ. ໃນສະໄໝຕໍ່ສູ້ກູ້ຊາດ, ຂະແໜງການໄດ້ຮ່ວມກັບປະຊາຊົນລາວບັນດາເຜົ່າຕໍ່ສູ້ກູ້ຊາດໄປພ້ອມກັບການຜະລິດສະບຽງອາຫານ ເພື່ອຮັບໃຊ້ການປະຕິວັດ. ຂະແໜງການໄດ້ມີບົດບາດຄຸ້ມຄອງກະສິກຳ, ປ່າໄມ້, ທີ່ດິນ, ນ້ຳ, ສິ່ງແວດລ້ອມ ແລະ ພັດທະນາຊົນນະບົດ ເພື່ອຮັບປະກັນຄວາມໝັ້ນຄົງທາງດ້ານສະບຽງອາຫານ. ຊົນນະບົດໄດ້ຮັບການພັດທະນາຄຸ້ມຄອງນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດ, ປ່າໄມ້, ສິ່ງແວດລ້ອມ ຕາມທິດອັນເປັນທັນສະໄໝ. ປັດຈຸບັນສາມາດຜະລິດສະບຽງອາຫານໄດ້ 6.75 ລ້ານໂຕນຕໍ່ປີ, ສາມາດຄ້ຳປະກັນສະບຽງອາຫານໃນພາຍໃນໂດຍພື້ນຖານ, ສາມາດຜະລິດ ແລະ ສົ່ງອອກສິນຄ້າກະສິກຳໄດ້ຫຼາຍກວ່າ 1,600 ລ້ານໂດລາສະຫະລັດຕໍ່ປີ. ໃນຂະນະດຽວກັນ ກໍປົກປັກຮັກສາສິ່ງແວດລ້ອມ, ສາມາດຮັກສາເນື້ອທີ່ປົກຫຸ້ມປ່າໄມ້ໄດ້ 62.56 ເປີເຊັນ ຂອງຄາດໝາຍສູ້ຊົນ 70 ເປີເຊັນຂອງເນື້ອທີ່ທົ່ວປະເທດ. ຊົນນະບົດໄດ້ຮັບການພັດທະນາ, ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ກ້ອນຂະແໜງອຸດສາຫະກຳ ແລະ ການຄ້າ ມີພາລະບົດບາດເປັນເສນາທິການໃຫ້ແກ່ພັກ, ລັດຖະບານ ແລະ ອົງການປົກຄອງຂັ້ນທ້ອງຖິ່ນ ໃນການຄຸ້ມຄອງ, ສົ່ງເສີມອຸດສາຫະກຳ, ພະລັງງານ, ບໍ່ແຮ່ ແລະ ການຄ້າໃນຂອບເຂດທົ່ວປະເທດ. ຕະຫຼອດ 50 ປີທີ່ຜ່ານມາ, ຂະແໜງອຸດສາຫະກຳ ແລະ ການຄ້າ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງສາພັດທະນາເສດຖະກິດແຫ່ງຊາດ, ເຮັດໃຫ້ພື້ນຖານເຕັກນິກຂຸດຄົ້ນ, ຜະລິດປຸງແຕ່ງ ແລະ ການຄ້າມີການຂະຫຍາຍຕົວຢ່າງໜັກແໜ້ນຕໍ່ເນື່ອງ, ປະກອບສ່ວນຫຼາຍກວ່າ 36 ສ່ວນຮ້ອຍຂອງ GDP, ຮັບປະກັນໄດ້ການສະໜອງພະລັງງານ ແລະ ນຳໄຟຟ້າໄປສູ່ຊົນນະບົດເຂດຫ່າງໄກສອກຫຼີກໄດ້ຫຼາຍກວ່າ 96 ສ່ວນຮ້ອຍຂອງຈຳນວນຄົວເຮືອນທັງໝົດ, ທັງເປັນເຈົ້າການນຳພາເຈລະຈາເຂົ້າຕະຫຼາດຕ່າງປະເທດໃຫ້ແກ່ສິນຄ້າລາວ ແລະ ເຊື່ອມໂຍງເສດຖະກິດການຄ້າ, ການລົງທຶນກັບພາກພື້ນ ແລະ ສາກົນ, ສົ່ງເສີມຜູ້ປະກອບການ ແລະ ຫົວໜ່ວຍທຸລະກິດ ເພື່ອຍົກສູງຄວາມສາມາດໃນການແຂ່ງຂັນ ແລະ ຍຸແຮງການຜະລິດພາຍໃນໃຫ້ເຂັ້ມແຂງຕາມຄຳເວົ້າທີ່ວ່າ ການຄ້າເປັນຕ່ອງໂສ້, ອຸດສາຫະກຳເປັນສາຍພານ, ເຊື່ອມໂຍງ ແລະ ກົດດຶງການພັດທະນາຢ່າງຮອບດ້ານ, ແນໃສ່ເສີມຂະຫຍາຍທ່າແຮງຂອງຂະແໜງອຸດສາຫະກຳ ແລະ ການຄ້າ ໃຫ້ເປັນກຳລັງຂັບເຄື່ອນເສດຖະກິດເອກະລາດ ເປັນເຈົ້າຕົນເອງຢ່າງໜັກແໜ້ນ. ກະຊວງສາທາລະນະສຸກ ຕະຫຼອດໄລຍະ 50 ປີຜ່ານມາ, ພາຍໃຕ້ການນຳພາຂອງພັກ ປະຊາຊົນປະຕິວັດລາວ, ວຽກງານສາທາລະນະສຸກໄດ້ມີການພັດທະນາໃຫ້ທັນສະໄໝ ແລະ ມີຄຸນນະພາບສູງຂຶ້ນ, ພາຍໃຕ້ນະໂຍບາຍຖືເອົາວຽກງານອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບເປັນຕົ້ນຕໍ ແລະ ສະໜອງການບໍລິການປິ່ນປົວພະຍາດຢ່າງທົ່ວເຖິງ, ມີຄຸນນະພາບ, ສະເໝີພາບ ແລະ ຍຸຕິທຳເປັນສຳຄັນ. ໂຄສະນາສຸຂະສຶກສາ ແລະ ການຮັກສາສຸຂະອະນາໄມຂອງປະຊາຊົນລາວບັນດາເຜົ່າ ໃຫ້ມີການຫັນປ່ຽນວິທີການດຳລົງຊີວິດແບບໃໝ່ທີ່ຖືກຕ້ອງ, ສາມາດຄວບຄຸມການແຜ່ລະບາດຂອງພະຍາດຕ່າງໆຕາມລະດູການໄດ້ຢ່າງມີປະສິດທິຜົນ ແລະ ມີອາຍຸສະເລ່ຍເພີ່ມຂຶ້ນ. ສະຖານທີ່ບໍລິການສາທາລະນະສຸກໄດ້ຍົກລະດັບມາດຕະຖານດີຂຶ້ນ ແລະ ມີຄວາມຊຳນານທາງດ້ານການແພດ, ການປະຕິບັດຂອງພະນັກງານແພດປະຕິບັດ, ແພດປະຊາຊົນ, ນຳໃຊ້ຢາປົວພະຍາດຕ່າງໆ, ປະຕິບັດນະໂຍບາຍການປະກັນສຸຂະພາບທົ່ວປວງຊົນດ້ວຍກອງທຶນປະກັນສັງຄົມ ແລະ ປະກັນສຸຂະພາບ ເພື່ອສືບຕໍ່ພາລະກິດຂະແໜງສາທາລະນະສຸກໃຫ້ກ້າວຂຶ້ນ. ກ້ອນຂະແໜງແຮງງານ ແລະ ສະຫວັດດີການສັງຄົມ. ກະຊວງແຮງງານ ແລະ ສະຫວັດດີການສັງຄົມໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ມັງກອນ ປີ 1993 ຄ່າ ດ້ວຍຄວາມພະຍາຍາມອັນແຮງກ້າ, ກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ນຳເອົານະຄອນຫຼວງພະບາງ, ວັດພູຈຳປາສັກ, ທົ່ງໄຫຫີນຊຽງຂວາງ, ສຽງແຄນລາວ, ການຕ່ຳຜ້າລາຍນາກ, ຟ້ອນລຳວົງລາວ ແລະ ອຸທິຍານແຫ່ງຊາດຫີນໜາມໜໍ່ ເຂົ້າເປັນມໍລະດົກໂລກ. ພ້ອມກັນນັ້ນ, ວຽກງານຫ້ອງສະໝຸດ, ສຳນັກພິມ, ການພິມຈຳໜ່າຍ ແລະ ບັນດາສະມາຄົມໃນຂົງເຂດວັດທະນະທຳ ແລະ ການທ່ອງທ່ຽວ ກໍໄດ້ຮັບການສົ່ງເສີມຢ່າງຕໍ່ເນື່ອງ ເພື່ອເຜີຍແຜ່ຄວາມຮູ້ ແລະ ວັດທະນະທຳສູ່ສັງຄົມ. ຄວາມອຸດົມສົມບູນນີ້ ໄດ້ກາຍເປັນແຮງດຶງດູດທີ່ສຳຄັນທີ່ສຸດຂອງການທ່ອງທ່ຽວລາວ. ນັບແຕ່ປີ 2000 ມາຮອດປີ 2024 ຕົວເລກນັກທ່ອງທ່ຽວສາກົນໄດ້ເພີ່ມຂຶ້ນຢ່າງຫຼວງຫຼາຍ ຈາກ 700,000 ກວ່າຄົນ ມາສູ່ລະດັບກວ່າ 4 ລ້ານກວ່າຄົນ. ສະຖານທີ່ທ່ອງທ່ຽວໄດ້ຮັບການພັດທະນາ ແລະ ລາຍຮັບຈາກການທ່ອງທ່ຽວໄດ້ຖືກກະຈາຍຢ່າງທົ່ວເຖິງ ເຮັດໃຫ້ປະຊາຊົນມີລາຍຮັບ ແລະ ບ້ານວັດທະນະທຳກໍໄດ້ຮັບການສ້າງຕັ້ງຂຶ້ນຢ່າງມີຈຸດສຸມ. ພ້ອມກັນນັ້ນ, ສື່ມວນຊົນລາວໄດ້ຫັນສູ່ດິຈິຕອນຢ່າງວ່ອງໄວ, ເປັນກະບອກສຽງທີ່ແຫຼມຄົມ ວັນສະຖາປະນາ